If you want to be good at English, practice constantly with Engjin. Regular verb ເວລາຕື່ມ ed ແລ້ວ ຈະອ່ານອອກສຽງວ່າແນວໃດ? Oh, hello. Good afternoon. My name is Somchit Xaysomboun. I am an English teacher. I teach English for secondary school students. ສະບາຍດີຕອນສວຍ. ຂ້າພະເຈົ້າອາຈານສົມຈິດ ໄຊສົມບູນ ເປັນຄູສອນພາສາອັງກິດ. ມາພົບກັນອີກແລ້ວຕາມເຄີຍຕາມສັນຍາວ່າຈະພະຍາຍາມລົງຄລິບວິດີໂອເປັນປະຈຳເລີຍແຫຼະເນາະ. ຜູ້ໃດຂໍອັນໃດເຂົ້າມາກໍຊິພະຍາຍາມສອນ. ໂຕໃດທີ່ມັນຕ້ອງໄດ້ໃຊ້ເວລາໜ້ອຍໜຶ່ງ ຈະພະຍາຍາມໄປເຮັດຢູ່ວັນທິດວັນເສົາ ເພາະມື້ປົກກະຕິມັນກໍຕ້ອງໄດ້ສອນ ຕ້ອງໄດ້ເຮັດວຽກປະຈຳນະ. ພວກທ່ານເວລາຮຽນພາສາອັງກິດນີ້ມັກມີບັນຫາບໍ່? ໂດຍສະເພາະການອ່ານ. ກໍຄິດວ່າຫຼາຍຄົນກໍມີບັນຫາແຕກຕ່າງກັນໄປ. ມື້ນີ້ຈະມາຍົກບັນຫາ ບັນຫາໜຶ່ງທີ່ຫຼາຍຄົນນັ້ນມັກອ່ານຜິດເນາະ. ນັ້ນກໍຄື ເວລາຕື່ມ ed ແລ້ວຈະອ່ານອອກສຽງວ່າແນວໃດເນາະ. ນີ້ຄືປະເດັນເດີ. ນີ້ຄືປະເດັນ ເພາະວ່າບາງຄົນເວລາຕື່ມ ed ຍົກຕົວຢ່າງ stop ເວລາຕື່ມ ed ໄປແລ້ວ ອ່ານວ່າ stopped ບໍເນາະ ຫຼືວ່າ walk ເວລາຕື່ມ ed ເປັນຊ່ອງທີສອງ ຊ່ອງທີສາມແລ້ວຫັ້ນນະເນາະ regular verb ກໍຈະອ່ານອອກສຽງເປັນ walked ບໍຊີ້ ກໍແລ້ວແຕ່ ຊຶ່ງມັນບໍ່ຖືກຫຼັກການ. ຄັນຊັ້ນມື້ນີ້ຈະມາອະທິບາຍໃຫ້ກະຈ່າງແຈ້ງ ໃຫ້ເຂົ້າໃຈ ເພື່ອອະນາຄົດຈະໄດ້ເວົ້າຖືກຕາມຫຼັກການເນາະ. ເວລາທີ່ອ່ານ ed ed ທາງລົງທ້າຍຫັ້ນນະເນາະ ແມ່ນສະເພາະຄຳກຳມະທີ່ລົງທ້າຍດ້ວຍ t ແລະ d ເນາະ ຄຳກຳມະທີ່ລົງທ້າຍດ້ວຍ t ແລະ d ຄຳກຳມະ regular verb ເດີ ຄຳກຳມະປົກກະຕິເນາະ. ເວລາທີ່ມັນລົງທ້າຍດ້ວຍ t ແລະ d ເວລາຕື່ມ ed ໃຫ້ເປັນຊ່ອງທີສອງ ແລະ ຊ່ອງທີສາມ ຫຼືວ່າຕື່ມ ed ໃຫ້ເປັນ past participle ຈະອ່ານອອກສຽງວ່າ tid ຫຼື did. ຍົກຕົວຢ່າງ ຄຳສັບຕົວນີ້ເນາະ want want ເວລາຕື່ມ ed ເຂົ້າໄປກໍຈະເປັນ wanted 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 ແປວ່າຕ້ອງການ. ໂອເຄ ແລ້ວລົງທ້າຍດ້ວຍ d ເນາະ ເວລາຕື່ມ ed ເຂົ້າໄປ ມັນກໍຈະອອກສຽງເປັນ did. ຍົກຕົວຢ່າງ needed needed ຫຼືວ່າ landed ເນາະ land landed ເນາະ needed ກໍຄືຕ້ອງການ land landed ກໍຄືເປັນຄຳກຳມະເດີ ເປັນຄຳກຳມະ ເຊິ່ງຈະແປວ່າຈອດລົງ. ຕົວນັ້ນກໍຄືເວລາຕື່ມ ed ຈະອ່ານອອກສຽງແບບນັ້ນ ສະເພາະສອງຄຳສັບທີ່ລົງທ້າຍດ້ວຍ t ແລະ d ເວລາຕື່ມ ed ຈະອອກສຽງເປັນ tid did ແລະທີ່ເຫຼືອເນາະ ທີ່ເຫຼືອ ນອກຈາກສອງຄຳນີ້ແລ້ວ ກໍຈະອ່ານອອກສຽງເປັນ t ແລະ d ເນາະ ອອກສຽງຕົວ t ແລະຕົວ d ທາງທ້າຍເນາະ. ແລ້ວບາງຄົນຈະຖາມວ່າ ອາຈານ ແມ່ນຕົວໃດຈຶ່ງຈະອອກສຽງ t ແລະຕົວໃດອອກສຽງເປັນຕົວ d ເນາະ? ສຳລັບຕົວນີ້ນີ້ ໃນພະຍັນຊະນະມັນຈະມີຢູ່ສອງແບບ ກໍຄືແບບທີໜຶ່ງ ຈະເປັນພະຍັນຊະນະທີ່ບໍ່ມີສຽງເນາະ ບໍ່ມີສຽງ ບໍ່ມີສຽງທີ່ນີ້ຄືບໍ່ມີສຽງສັ່ນສະເທືອນ. ສອງ ຈະເປັນພະຍັນຊະນະທີ່ມີສຽງສັ່ນສະເທືອນເນາະ ແລະສະເພາະພະຍັນຊະນະທີ່ບໍ່ມີສຽງສັ່ນສະເທືອນ ເວລາຕື່ມ ed ຈະອ່ານອອກສຽງລົງທ້າຍເປັນ t ເນາະ ເປັນ t ເນາະ. ແລ້ວສຳລັບຄຳທີ່ມີສຽງສັ່ນສະເທືອນເນາະ ພະຍັນຊະນະທີ່ມີສຽງສັ່ນສະເທືອນ ເວລາຕື່ມ ed ໃຫ້ອ່ານອອກສຽງລົງທ້າຍ ເປັນ ດ ເນາະ ຄືຕົວ D ດ. ອອກສຽງສັ່ນສະເທືອນຕົວໃດ ບໍ່ອອກສຽງສັ່ນສະເທືອນ ແຕ່ວ່າຊິຍົກຕົວຢ່າງຄຳໜຶ່ງສອງຄຳ ຕົວຢ່າງວ່າ ຄຳທີ່ມີສຽງສັ່ນສະເທືອນ ຕົວຢ່າງວ່າ B B V V Z ນີ້ Z ນີ້ ຫຼືວ່າ G ນີ້ ພວກນີ້ເອີ້ນວ່າມີສຽງສັ່ນສະເທືອນ. ຄືບາງຄຳມັນຈະບໍ່ມີສຽງສັ່ນສະເທືອນ ຕົວຢ່າງວ່າ F ນະ F ນະ C ນີ້ ຕົວພວກນີ້ບໍ່ມີສຽງສັ່ນສະເທືອນ. ຄັນຊັ້ນ ຄຳທີ່ບໍ່ມີສຽງສັ່ນສະເທືອນ ເວລາຕື່ມ ED ລົງໄປ ໃຫ້ອ່ານອອກສຽງລົງທ້າຍເປັນ T T ຕົວ T ເດີ. ແລ້ວຕົວທີ່ມີສຽງສັ່ນສະເທືອນ ເວລາຕື່ມ ED ຈະໃຫ້ອອກສຽງລົງທ້າຍເປັນ D. ໂອເຄ ຂໍຈົບສ່ຳນີ້ເນາະ. ຖ້າຖືກອົກຖືກໃຈ ຢ່າລືມໄປກົດ Subscribe ກົດຕິດຕາມ ກົດຄອມເມັນ ແລະ ກົດໄລ ແລະ ສິ່ງສຳຄັນ ຢ່າລືມໄປ ຢາກໃຫ້ສອນວິຊາ ຢາກໃຫ້ສອນກ່ຽວກັບຫົວຂໍ້ຕົວໃດ ທອບປິກຕົວໃດ ຄອມເມັນເຂົ້າມາເນາະ ຊິພະຍາຍາມເຕັມທີ່ເພື່ອສະໜອງໃຫ້. ແລະ ຢ່າລືມສະໂລແກນຂອງ channel English ກໍຄື practice constantly ຝຶກຊ້ອມຢ່າງສະໝ່ຳສະເໝີ ຈຶ່ງຈະເກີດດອກອອກຜົນເດີ. Bye bye. See you again.